ໂບບໍ່ໄດ້ ນີ້ເບິ່ງເລີຍລາຍໄດ້ເພິ່ນນີ້ ເພິ່ນເດືອນນີ້ຫາກໍໄດ້ 31 ໂດລາ ປະມານ 1,000 ພີ່ນ້ອງເອີຍເນາະ. ບໍ່ຕ້ອງຫ່ວງ ລ້ຽງບໍ່ໄດ້ຢູ່ແລ້ວ. ເງິນ 1,000 ບາດລ້ຽງເຈົ້າໄດ້ເດີ. ນີ້ ເດືອນທີ່ແລ້ວໄດ້ 160 ຫຼຽນ ເດືອນນີ້ຫາກໍໄດ້ 31 ຫຼຽນ ພີ່ນ້ອງເອີຍເນາະ. ນີ້ລາຍໄດ້ຂອງລູກຊາຍບ່າວລີເດ້ ຈະໆເລີຍເດ້ ບໍ່ໄດ້ຕົວະເດ້ນີ້ ພີ່ນ້ອງເອີຍເນາະ. ຈະໆເລີຍ ໃຫ້ເບິ່ງຈັ່ງໆເລີຍ. ບໍ່ຕ້ອງເປັນຫ່ວງ ລ້ຽງບໍ່ໄດ້ຢູ່ແລ້ວ. ເປັນແນວໃດເຮີ້ຍ ເປັນຈັ່ງໃດ ເປັນແນວໃດ? ເຈັບທ້ອງກັບໂຕຮ້ອນ. ເອົາແລ້ວ ຕ້ອງໂທຫາໝໍນິວດ່ວນແລ້ວບາດນີ້ ນິວ ນິວດ່ວນ. ໂອ້ ໄອ້ນິວມານຳຫຼາຍນະ ປ່ວຍເລີຍນີ້ນະ. ພີ່ນ້ອງເອີຍ ພໍດີກຳລັງພາກັນກັບມາແຕ່ບ້ານນ້ອງນ້ອຍພຸ້ນແຫຼະ ບ່າວລີກັບນ້ອງບີ້ເພິ່ນ ແລ້ວກະມາແວະເຮືອນນ້ອງໆເພິ່ນຄືເກົ່າ ຊ່ວງແລງໆ ພີ່ນ້ອງເອີຍເນາະ. ພໍດີພານ້ອງເພິ່ນມາເອົາລົດ ເພິ່ນຝາກລົດໄວ້ພີ້. ແຜນເພິ່ນດອກ ເພິ່ນໄປນຳບ່າວລີເດ້. ແນມ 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 ມາ ພໍດີມາແລ້ວກະນ້ອງເພິ່ນພາກັນໄປຊື້ສົ້ມຕຳວ່າຊັ້ນ ພາກັນມານັ່ງກິນອົບອຸ່ນກັນຢູ່ເຮືອນນີ້ກໍໄດ້ ພີ່ນ້ອງນີ້ເນາະ. ບ່າວລີກັບນ້ອງບີ້ ໃຫ້ນ້ອງບີ້ລົງ ຈັກເພິ່ນລົງໄປຊື້ຫຍັງ ສອງສາມຖົງ ມານັ່ງຮ່ວມນຳກັນຊ່ວງແລງໆ. ແຕ່ວ່າເຮົາກໍຫາກັນຊິກິນລາບມາຫວ່າງໜຶ່ງນີ້ເນາະ ບີ້ ໂດຍ ຢູ່ເຮືອນນ້ອງນ້ອຍເດ້. ໄປກິນມານີ້ ທີ່ບ່າວຕ້າເພິ່ນຊື້ໄປ ແຕ່ວ່າໄປກິນອີກມານີ້ກະ ໂອ້ຍ ເບິດສອງຈານແລ້ວເຈົ້ານະ. ເຂົາມາສາຍກິນເດ້. ເອົ້າ ໄຫວຢູ່ບໍ່ເຮີ້ຍ? ບໍ່ໄຫວກໍນອນເດ້. ແຕ່ວ່າເປັນເຈັບກະເພາະຂຶ້ນບໍ່ ຫຼືຈັ່ງໃດ? ເຈັບທ້ອງ ມັນເມື່ອຍແຮງ ມັນຈະໄປຫາ ກັບເຮັດວຽກກັບພໍ່. ນ້ອງເພິ່ນໄປເຮັດວຽກເດ້. ເຈົ້າໄປໃສມາ? ໄປເສຍຫຍ້າບໍ່? ໄປອັນນັ້ນວ່າ ຊິລົງໄປເສຍຫຍ້າແລ້ວ ແມ່ພັດໃກ້ຈະ 11 ໂມງແລ້ວ ລາວຊິນອນພັກຜ່ອນ ແລ້ວກໍເລີຍບໍ່ໄດ້ໄປ. ແລ້ວກໍໄດ້ກວດໃບໝາກຍົງ ແລ້ວກໍກວດຕົ້ນໄຊນີ້ ໃບຕົ້ນໄຊມັນຫຼົ່ນນີ້ ມັນຫຼາຍ ກໍເລີຍໄດ້ອະນາໄມ. ເອົາເລີຍ. ຄັນບໍ່ໄຫວກໍພັກຜ່ອນເດີ ບໍ່ເປັນຫຍັງ. ເຂົ້າໃຈຢູ່ເດ້ ຄົນເມື່ອຍ ພີ່ນ້ອງ. ມັນເນາະ. ເອົາ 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 ຄັບ ເຂົ້າປຸ້ນກໍບໍ່ມີ. ໄດ້ຫຍັງມາກິນນີ້? ນ້ອງເພິ່ນໄປຊື້ຕຳເຂົ້າປຽກບໍ່? ຄ້າຍໆມີເສັ້ນເຂົ້າປຽກ ແລ້ວກະປະມານນີ້ພີ່ນ້ອງເອີຍ. ໂດຍ ມາ ມາ ມາ. ກິນ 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 ດຽວຫາໝ່ອງຕັ້ງກ້ອງກ່ອນ ດຽວຊິເຂົ້າໄປນັ່ງຮ່ວມນຳ. ໄດ້ລະ ໄດ້ລະ ໄດ້ລະ. ຢ່ານະ. ຮະ? ບີ້ ຕຽມໄວ້ໄໝບີ້? ຕຽມຢັນບໍ່? ໂດດຢັນເລີຍ. ຫັ້ນ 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 ຫັ້ນ. ອ້າວ ເພງແດນຕ້ອງມາແລ້ວແບບນີ້. ເຮັດແນວໃດກໍ ເຮັດແນວໃດກໍ ຕ້ອງໃຫ້ແສງສີເດ້. ເອົາເລີຍ. ພໍແລ້ວ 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 ພໍແລ້ວ. ອ້າວ ບໍ່ໄດ້ຫຍັງຊ້ຳບາດ. ປິດແລ້ວ. ພໍແລ້ວ. ຍັງຢູ່. ພໍແລ້ວ ພໍແລ້ວນ້ອງ ພໍແລ້ວ ພໍແລ້ວ ພໍແລ້ວ. ຢາກໄດ້ຮຸ່ງຫຼາຍ ຊິບໍ່ໄດ້ຮຸ່ງຊ້ຳ. ພໍແລ້ວ ພໍແລ້ວ ໄດ້ແລ້ວ ໄດ້ແລ້ວ. ເອົາ ໂອ້ຍ. ບໍ່ໄດ້ຫຍັງເລີຍບັດນີ້ຮະ. ຫັນເຂົ້າ ຫັນເຂົ້ານີ້. ໂອເຄ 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 ໂອເຄ. ນັ່ງລົງ ຢ່າຂະຫຍັບ. ໄດ້ແລ້ວ. ໂອເຄ ແຈ້ງແລ້ວບາດນີ້ ງາມໆ ບາດນີ້. ມາ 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 ມາ. ໂອເຄ ນັ່ງ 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 ມາ ມາ ພີ່ນ້ອງມາ ສະບາຍດີເດີພີ່ນ້ອງເດີ ສະບາຍດີຕອນແລງເນາະ. ເຈົ້າ ຊົ່ວໄກ່ ອັນນີ້ຊົ່ວຈິງໆ ເລວ ເລວ ບໍ່ໄດ້ຊົ່ວບໍ່? ຫຍອກໆ ໃຜຊິສູ້ນ້ອງບີໄດ້? ນ້ອງຊົ່ວ ບໍ່ຂ້າກັນແລ້ວ ເຫັນວ່າກຳລັງໂປຣໂມດກັນ. ເນາະບໍ່? ຮະ? ເນາະບໍ່ເນາະ ບໍ່ມີໃຜດີສ່ຳຂ້ອຍດອກ. ຕ້ອງໃຫ້ເຂົາເຈົ້າຍ້ອງເອງແນ່. ຢູ່ນຳກັນດີໆ ຈະໄປເຮັດຄືບໍ່ແມັກກັບສົມພອນເດ້. ອັນໃດເນາະ? ນອນຄົນລະຫ້ອງ. ອ້າວ ແມ່ນບໍ່? ຫາກະຮູ້ມື້ນີ້ແລ້ວເນາະ ນ້ອງບີເນາະ. ໂດຍ. ໄປຖາມລາວ ເອົ້າ ນະ. ນອນຄົນລະຫ້ອງ ເງິນຄົນລະຖົງ ເງິນຄົນລະຖົງ ລົດຄົນລະຄັນ. ຄັກອີ່ຫຼີ. ເອົາເລີຍ ດູບໍ່ ມາເດີ ເດີ. ຢູ່ດ້ວຍກັນໄດ້ຍັງໄງວະ? ໂດຍ ໂດຍ ໂດຍ. ລາວກໍເປີດເຜີຍເລີຍ. ເວົ້ານຳຄລິບໂລດແຫຼະ. ສາວພອນຫຼືບ່າວແມັກເວົ້າ? ສາວພອນເວົ້າ ອັນນີ້ກໍຍັງບໍ່ທັນໄດ້ຟັງຈາກປາກຜົວ ຫຼືວ່າລາວເວົ້າຫຍອກຊື່ບໍ່ ກໍບໍ່ຮູ້ຄືກັນນະ ແຕ່ວ່າລາວເວົ້າຈິງຈັງເນາະບີເນາະ. ຈິງຈັງໄດ໋ລາວເວົ້ານະ ຈິງຈັງອີ່ຫຼີ. ຄົນມັກເສັ້ນ ເດັກເສັ້ນເນາະ. ຄົນບໍ່ມັກຕ້ອງມັກເສັ້ນນີ້ແຫຼະ. ໂອເຄ ຂອບໃຈ. ຄັນວ່າມີລົດກໍຕ້ອງມີຄູ່ນະ. ໂດຍ. ມີລົດສີ່ຄັນລະວ່າໃນເຮືອນ. ຄົນລະສອງ ຄົນລະສອງ. ລູກເດ້ລະ? ລູກມີຜູ້ດຽວ. ເລື່ອງລາວລູກສອງ ດຽວກັບລູກສາວອີກ. ເລື່ອງໃຜເລື່ອງມັນ. ລູກກະຊ່ອຍກັນລ້ຽງນະ ວ່າແລ້ວກໍໄດ້ ເງິນຄົນລະ ຜູ້ນັ້ນຊື້ແດ່ ຜູ້ນີ້ຊື້ແດ່ຊີ້ນະ. ບໍ່ໄດ້ປະກັນ ແຕ່ວ່າຢູ່ຄົນລະ ແມ່ນ ແຕ່ກີ້ກໍຖາມລາວຢູ່ວ່າ ເຈົ້າເວົ້າຫຼິ້ນບໍ່ ຫຼືເວົ້າອີ່ຫຼີ ນຶກວ່າປະກັນນີ້ກັບຜົວ ບໍ່ໄດ້ປະລາວວ່າ. ແຕ່ວ່າກໍຮ້າຍກັນຮ້າຍອີ່ຫຼີລາວ. ແມ່ນຄອນເທັນ. ບໍ່ແມ່ນຄອນເທັນລາວ ຈຳລາວເວົ້າ. ທີ່ສະເພາະລາວໃຫ້ລົງໂທລະສັບກໍໜ້າຈະອີ່ຫຼີບໍ່ຈັກ. ອີ່ຫຼີແດ່ ຕົວະແດ່. ກໍອາດຈະຈິງແດ່ ຄອນເທັນແດ່ຫັ້ນແຫຼະ ຕາມ ປະປົນກັນໄປເນາະ. ແມ່ນ. ບາງທີກໍເລື່ອງຈິງ ລາວກໍເວົ້າ ບາງທີກໍຄອນເທັນນະ. ພໍທຳງານ. ຂອບໃຈເດີທີ່ຮັກ. ນີ້ຊົ່ວໄກ່ເນາະ ເປັນຈັ່ງໃດຕົວນີ້? ຫງອຍເຫງົາພີ່ນ້ອງເອີຍ ນ້ອງສາວເພິ່ນມື້ນີ້ກະຈັກເປັນຈັ່ງໃດ. ນອນຫິວນະເບິ່ງ ແມ່ນບໍ່? ບໍ່ໄຫວ ບໍ່ຫຼິ້ນຫຍັງແລ້ວ ບໍ່ຫຼິ້ນແລ້ວ ເຈັບແທ້ ອ້າຍເບິ່ງໜ້າກໍຮູ້ແລ້ວ. ເຈັບກະເພາະບໍ່ລະ? ບໍ່ສະບາຍບໍ່? ຄອບຄົວສຸກສັນ. ເປັນຄອບຄົວແລ້ວບໍ່? ຄອບຄົວດຽວກັນແລ້ວບໍ່? ໂອ້ ເບິດເທົ່ານັ້ນ. ທຳຮູບປົກຄລິບຢູທູບໃຫ້ໜ່ອຍ AI AI. ຍັງບໍ່ໄດ້ຕົກລົງປົງໃຈກັນຊ້ຳ ເປັນຄອບຄົວດຽວກັນເລີຍ. ຖ້າເບິ່ງຊ່ອງບາບີເດີ ພໍ່ແມ່ພີ່ນ້ອງເດີ. ອັນນີ້ສີມືລູກໃພ້ພີ່ນ້ອງເອີຍ ແຊບຄືກັນເດ້ ນ້ອງເພິ່ນເຮັດກະ ນ້ອງເພິ່ນເຮັດແຊບນະ. ບໍ່ ແຊບແລ້ວເນາະ. ມັນຊິກິນນຳເນາະ. ທຸກຢ່າງບໍ່ນ້ອງ? ຄິດວ່າໄດ້ທຸກຢ່າງຢູ່. ມີຫຍັງທີ່ວ່າເຮັດເດັດໆກວ່າໝູ່ແດ່? ຂຶ້ນຊື່ເຈົ້າ. ຄືສາວທອງເດ້ ສາວທອງ. ໂດຍ. ລາວຂຶ້ນຊື່ຕຳບັກຫຸ່ງ. ຕຳບັກຫຸ່ງບໍ? ຕຳບັກຫຸ່ງ ຢູ່ມີງານທີ່ໃດຕ້ອງໃຫ້ລາວຕຳ ສາວທອງນະ. ຕຳ ຕຳບັກຫຸ່ງບໍ? ຂອງມັກຢູ່ເດ້ ຢູ່ເຮືອນນະ. ໂດຍ ໂດຍ ໂດຍ. ໂດຍ. ເປັນໄດລະ? ເຄັມແຮງບໍ່? ບໍ່ປານໃດ. ຫຶ? ເປັນໃດຄືງ່ອຍໆ? ມີຫຍັງກໍບອກ ພໍຊ່ອຍໄດ້ກໍຊ່ອຍ ຢຽວຢາຈິດໃຈບໍ ຫຼືວ່າແນວໃດ? ຫຶ? ນ້ອງອານິວໄດ໋. ຖາມຢູ່ມື້ອື່ນ ອີນິວບໍ່ມາບໍ? ຫວັງກິນເຂົ້າກິນນະ. ສົງໄສນິວບໍ່ມາບໍ່ຈັກ. ບໍ່. ຫວັງກິນເຂົ້າ. ຫວັງເຈົ້າຊິມານະ. ໂດຍ ໂດຍ. ອີນິວບໍ່ມາບໍ? ນັບ ນັບ ນັບ. ກູຊິເວເຫັນ ສະແຄນ ຈັກຊິວ່າແນວໃດ. ມີຕະຫຼົກເນາະ ຜູ້ນີ້ກໍໄດ້. ບໍ່ ຢ້ານມັນມີແຕ່ພິດ. ບໍ່. ຕະຫຼົກຈົນຮ້ອງໄຫ້ເທື່ອ. ພັກຜ່ອນໄປລະໄປ. ເອົາ ເວົ້າອີ່ຫຼີ ເວົ້າອີ່ຫຼີ. ຮະ ຢ້ານວ່າ ບໍ່ແມ່ນວ່າໄລ່ໄດ໋ ຢ້ານວ່າເຈົ້າເມື່ອຍຫັ້ນດອກ. ບໍ່ໄຫວກໍໄປພັກຜ່ອນແຫຼະ. ໄດ້ຊິຢູ່ກັບໂບສອງຄົນດອກ. ອ້າຍບອກຢູ່ ຄິດຮອດ ບໍ່ໃຊ່ໄປແລ້ວ ຄິດຮອດກໍໂທຫາ. ໂທລະສັບກໍມີ. ໂທລະສັບກໍອັນນັ້ນຊື້ໃຫ້ແລ້ວເນາະ ມີໃນຢູທູບ. ໃຊ້ລອງໂທດູນະ ຕິດຢູ່ບໍ່? ໂທເບິ່ງດູ ໂທເບິ່ງດູ. ເຂົາປິດເບິດແລ້ວ. ເຊໂນໄຟ. ບໍ່ໃກ້ໆ. ຍັງ 5 ທຸ່ມບໍ່ປິດຕົວນະ. ແປວ່າຂ້ອຍຊິພາໄປຊື້. ເອີ ໄປຢ້ານບໍ່ມາເຈົ້ານະ. ຢືມລົດພໍ່ພ້ອມຕິ. ຢືມລົດພໍ່ພ້ອມ. ພໍ່ບໍ່ໄດ້ເມືອມື້ຂ້ອຍແຈ້ງ. ມັນເບິດ. ເຈົ້າກໍມີຂໍ້ອ້າງແລ້ວ ລູກຊາຍເອົາລົດໄປ ເຈົ້າກໍວ່າ. ວ່າບຸນແລ້ວທີນີ້ ເຂົ້າທາງ. ຄິດເດິກຢູ່ຕອນນີ້. ເພິ່ນໄດ້ໃສ່ເພິ່ນນ້ອງນ້ອຍ ກໍເອົາກະເບື້ອງມາໃຫ້ເພິ່ນເນາະ. ເບື້ອງປູພື້ນໄປ 30 ກະ. ໂອ້ ຊິປູມື້ໃດບັດນີ້? ກໍຖາມວ່າມື້ອື່ນ. ມື້ອື່ນບໍ່? ຖາມລາວ ສົ່ງຫາລາວ ຄັນລາວຊິບໍ່ຜິດນັດ. ອື່ນເພິ່ນວ່າ. ນີ້ກໍມາບລັອກໄປເພີ່ມ 1,000 ກ້ອນ. ໃຫ້ລາວຫັ້ນມາຊ່ອຍລາວຫັ້ນບໍ່? ແມ່ນ. ໂອ້ ຄັກແລ້ວ. ເອົາມາໂລດລູກ ເອົາມາໂລດ ບໍ່ລົມ ບໍ່ລົມລາວວ່າ. ບໍ່ມີລົມ ໄດ້ດິນແໜ້ນ ຮຽບຮ້ອຍ. ໄປກໍແມ່ນປີ້ນ. ຕຳໝາກຄາທີ່ລົດນີ້ເນາະ. ລົງຢວບລົງມາດຽວໂລດ ດິນອ່ອນ. ບໍ່ມີປີ້ນລູກເອີຍ. ມັນໜັກເດ້ເນາະ ລົດກໍໜັກແຫຼະ ແກ່ບລັອກອີກ 1,000 ກວ່າກ້ອນ. ເຫັນຢູ່ ເຫັນຄລິບຢູ່ 1,000 ກ້ອນເນາະ. ຕ້ອງລົງມາກີ້. ອໍ ລົງບາດດຽວ. ຄັກແຮງ ປີ້ນເລີຍ. ບໍ່ມີປີ້ນລາວອະ. ຖອດຊື່ ໆ ພິກຊື່ ໆ. ເລື່ອງອະໄລວ່າ ເອີ ພໍ່ກໍບໍ່ຮູ້ເນາະ ເຮົາວ່າເຮັດໄດ້ບໍ່ສ້າງບາດນີ້ ແຕ່ວ່າມັນບໍ່ມີອັນນັ້ນຫວາ. ເຮົາກໍບໍ່ຮູ້ລາວວ່າ. ຂ້ອຍກໍບໍ່ຮູ້ວ່າມັນລົ້ມດອກ. ບໍ່ໄດ້ໃຜມາດຶງຂຶ້ນມານະ ຂຶ້ນເອງບໍ່? ຂຶ້ນເອງມັນ. ຄົນລົງເບິດ. ໃຄຢູ່ເນາະ. ເປັນຄືລົດສ່ຽວເຈົ້າຫັ້ນບໍ່? ກໍລົດສ່ຽວເຮົາແຫຼະໄປສົ່ງ. ວ່າອຸດໜູນກັນເອງຄັກເດ້ເນາະເຮີ້ຍເນາະ. ຄວາມໝາຍອັນນ່າ ມັນຫຼາຍ ເຂົາເຈົ້າໄປແມ່ນບໍ່ ໄກກະ? ໂດຍ. ໄປ ໄປ. ເພິ່ນເປີດໃໝ່ເດ້ກໍ ເອົາ 1,000 ກ້ອນພຸ້ນເນາະ. ແມ່ນ. ກ້ອນກໍ 5 ລ້ານບໍ່? ແມ່ນເດ້. ກ່ຽວກັນແລ້ວກໍຫາເງິນແຕ່ງເມຍ. ໂອ້ ແຕ່ງເມຍກັນນະກໍໄດ້. ຫາເງິນແຕ່ງເມຍເລີຍ. ຮຽນຫ້ອງດຽວກັນນີ້. ເອີ ໝູ່ເຈົ້າຄືກັນບໍ່ນັ້ນກະ? ເອົາເລີຍ. ເອີ ໂຕນຕະຫຼອດ. ກັນ. ວ່າແມ່ ເຂົາເຈົ້າຊິຮູ້ຄວາມລັບນີ້ເດ້. ໂອ້ຍ ຂ້ອຍເຫັນຕະຫຼອດນະ ຂ້ອຍອັນນັ່ງໃກ້ຮ້ານຄ້າ. ແມ່ນບໍ່? ໄປສ່ອງເບິ່ງຕະຫຼອດ ເຫັນເບິດ. ນີ້ກະໂຕນບໍ່? ມັນບໍ່ໂຕນນັ້ນ ຍ່າງເອົາ. ເພາະວ່າເປັນເດັກຮຽນດີຕອນນີ້. ເດັກດີ ເດັກດີ ບໍ່ເຄີຍໂຕນດອກ. ໄປກະໄປເຊົ້າກ່ອນໝູ່ ມາກະມາຕາມຫຼັງໝູ່ ເກັບຂີ້ເຫຍື້ອກ່ອນຈຶ່ງຊິມາ. ໂອ້ ຖືກລົງໂທດ. ໂອ້ ເປັນແນວນັ້ນເນາະ. ຕອນໄປກໍຖືກລົງໂທດຄືກັນ. ຕອນໄປກໍໄປໄວກວ່າໝູ່ ໄປໄວກວ່າໝູ່ ເກັບຂີ້ເຫຍື້ອຄືເກົ່າ. ໃຈ ຂອບໃຈ ມາພີ່ນ້ອງ ມາອົບອຸ່ນເຮືອນນ້ອງເພິ່ນ ຊ່ວງແລງໆເນາະ ຄືເກົ່າຄືເດີມ. ໂດຍ. ກະທີມງານກະຂາດຫຼາຍຄົນຢູ່ເດ້ ມື້ນີ້ກະໄດ້ ທາງນິວກະບໍ່ເຫັນ ວ່າພາລູກພີ່ຂຶ້ນໄປພຸ້ນບໍ່ ເຫັນຄລິບຢູ່ດົງມະງຽວພຸ້ນບໍ່ ຕາມເບິ່ງຄ່າວໆໄດ໋. ເພາະວ່າອ້າຍຕຽງເອົາລົດເຂົ້າອູ່ຄືວ່າຊັ້ນ. ອີ່ມແລ້ວເຕີຍ. ໂອ້ ກະບາກຫງອຍເຫງົາ. ໄປເຮືອນພໍ່ຊ່າງແລ້ວກໍມາບໍ່ເຈົ້າ? ໂດຍ. ວ່າຊິເຂົ້າສະຫວັນແທ້ ວ່າຊິເຂົ້າໄປເພື່ອເພິ່ນຝາກມາໃຫ້ກ່ອນ ແຕ່ໄປນະ. ໄປລ້າງລົດເຈົ້າ ລົດມື້ ລົດຈັກນະ. ປ່ອຍ ຂ້ອຍຄືບໍ່ງ່າຍປານໃດກະ ຮະ ລ້າງເບິດມື້ເລີຍ ສາມຄັນ. ມັນກໍຫາ ໂມງປາຍ ເພາະໝູ່ເອົາເບິດມື້ເນາະ. ແຊບໆ ເຂົາຊິຂຶ້ນນ້ອງນ້ອຍທີແລກ. ກໍພໍແຕ່ບ່າວຕ້ານະກັບນ້ອງນ້ອຍນະ ໄປຖ່າຍເປັນຄລິບດຽວໜຶ່ງດອກ ແລ້ວກໍມາ ນີ້ກໍ ອື່ນກ່ອນ. ໄປແລ້ວ ແຊບໆ ຢ່າວ່າວ່າໄດ້ ໜຽວ ຈືດຈານ. ໄກ່ຫົວມັນຕິ ຫົວໄກ່. ກິນໃນຫົວດີເດ້ເພິ່ນວ່າ. ສະຫຼາດບໍ່? ບອກໄປຊື່ນະ ມາກິນຕີນໄກ່ຫຼາຍຄົນຊື້ຂີ້ໄດ້. ຍັງເດ້ເນາະ ອົກຫັກກໍບອກກັນເດີ. ມີແນວນະ ນີ້ນະ ມີແນວນະ. ເປັນຫຍັງ? ບໍ່ສະບາຍຊື່ ໆ. ບໍ່ສະບາຍຫົວໃຈບໍ່? ຫຶ? ຫາຍໃຈ ຫາຍໃຈບໍ່? ຊິເອົາໃຫ້ໄດ້ເລີຍນະພວກນີ້ກະ. ຕັກກິນດີໆ ຕັກໃສ່ຈານຕົວເອງມາກິນມັນ. ມື້ນັ້ນບໍ່? ຕິດນຳມື້ນັ້ນບໍ່? ຍັງບໍ່ມາຢູ່ຫັ້ນນະ ເຮົາກະ ມາແລ້ວ ໜ້າຍາວຫັ້ນແຫຼະ. ມາແລ້ວບໍ່? ເອົາເລີຍ. ເອົາມາໄວແທ້. ເພິ່ນຊິມາຢູ່ບໍ່? ມານີ້ບໍ່? ເອົາກະມາເບິ່ງ ຈະຮອດຫຼືບໍ່? ໄປສົ່ງຫາເລີຍ. ເຫັນແຕ່ຄລິບມັນແຫຼະ ຮອດບ້ານກ່ອນເນາະ. ທັນຮອດດອກ ຮອດບ້ານກ່ອນພີ່ນ້ອງເອີຍ. ມື້ອື່ນເຈີກັນ ບ່າວຍາວ Channel. ນີ້ບໍ່ມຸມຢູ່ດອກ. ພໍລະປົບພາຍຸລົງມາ ນ້ຳຖ້ວມເຊໂປນເດ້. ເອົາແບບເຮົາລູກເຫັນເມຍເນາະ. ໄປຊ່ວງພາຍຸເຮີ້ຍ ໂຢ ບັນຍາກາດໄດ້ຊ້ຳເນາະ. ໄປລະບໍ່ໄດ້ ຢ້ານ ນ້ຳເອົາແທ້ວະ. ນອນກໍລະແວງເດ້ເນາະ ຢ້ານນ້ຳມາບາດດຽວ. ແມ່ນ ໜັກຢູ່ ບໍ່ແຮງເລີຍນ້ຳນະ. ນ້ຳປ່າເນາະ. ຈັກນ້ຳຫຍັງແຫຼະ ນ້ຳປ່າ ນ້ຳເຊ ນ້ຳຫ້ວຍ ນ້ຳຮ່ອງ. ບ້ານເຮົາກະເຊແຫຼະ ບ້ານເຮົາກະ. ເຊໂນ ເຊລະນອງ ເຊໄປເຊມາເຮືອນບໍ່ຄືເກົ່າ. ຈົ່ມຢູ່ໄດ໋ ໄປກໍໄປໄດ້ ຄິດຮອດໂບໄດ້ ຄິດຮອດໂບໄດ້ຢູ່. ຊິໄປຮອດໃສແບບນີ້ນະ. ຄິດຮອດແທ້ໆແມ່ເນາະ. ອອກໄປບໍ່ພໍກີ່ຊົ່ວໂມງ. ຄິດຮອດສາຍຟ້າແລ້ວບໍ່? ຫົວໃຈຢູ່ນີ້ເນາະ. ນ້ອງກໍຄືຊິອັນນ່າເຫງົາຫງອນແລ້ວ ອ້າຍບໍ່ໄປຫາ. ໄປ ໄປ ເຮົາມື້ອື່ນໄປຫານ້ອງຊາຍກ່ອນ. ເບິ່ງເຮືອນຫໍໃຫ້ເພິ່ນແລ້ວ ຫວ່າງເວັນນີ້ ນີ້ ຂ້າງໆນີ້. ເບິ່ງໃຫ້ແລ້ວ 3 ລ້ານບາດ. ບໍ່ແລ້ວ. ທຳເລດີເດ້ນະ. ເອີ ຄັກແລ້ວ ຕິດກັນນີ້ເໝາະສຸດແລ້ວ ແປະກັນເລີຍເດ້. ແມ່ນ ຈອງໜ້າ ພີ່ນ້ອງເອີຍ ຍັງຢູ່ກິນເຂົ້າແລ້ວ ແມ່ນ ຍັງກິນແລ້ວ. ມັນພ້ອມຢູ່ເລີຍຫັ້ນນະ. ແມ່ນ ຄັກ ໆ. ໂອ້ ທາງໃນບໍ່ກວ້າງໃນເຮືອນຫຼັງໃໝ່ເຮົາ. ບໍ່ຄັກແຕ່ລາຄາເດ້ເຮົາ ເນາະ ແພງໂພດ 2 ຕື້ເນາະ. ເອີ ແພງອີ່ຫຼີ. ເອົາເງິນໄປໃສ? ໝ່ອງປະມານແສນກວ່າບາດຊື້ເອົາ. ຕ້ອງໄປເວົ້າກັບລາວ ເຈົ້າກັນເນາະ ຄ່າກຳແພງລາວກໍຊິເບິດແຫຼະແສນ. ໄດ້ແຕ່ຫ້ອງນ້ຳ. ບໍ່ລະ ແບບ ຊອງຊະ. ໄອ້ວ່າພໍມັນ ບໍ່ 2 ລ້ານ 2 ລ້ານ 2 ລ້ານ ໂອເຄຢູ່ເດ້ 2 ລ້ານນັ້ນແຫຼະ ແຕ່ວ່າຄວາມໝາຍນີ້ມັນຊິ ມັນໄລ່ເຮືອນເດ້ ມັນແພງ. ເຮືອນນະ ມາຖາມຫຼາຍເດ້ ແຕ່ລາຄາແບບນີ້ແຫຼະ ແບບເຂົາສູ້ບໍ່ໄຫວ. ເບິດໄດ້ລ້ານກວ່າບາດເຮືອນ. ເບິດ ກໍຄັນວ່າສ້າງບ້ານເຮົານະ ບໍ່ເບິດດອກ. ແມ່ນບໍ່? ຍຸກແຕ່ກີ້ ບໍ່ຮອດ ແມ່ນ ຄັນແຕ່ກີ້ນະບໍ່ຮອດໄດ້ເນາະ. ຈັກ ເຮົາເຮັດເຮືອນຫຼັງນີ້ຈັກປີແລ້ວ? ເປັນ 4-5 ປີ. ເຮືອນອ້າຍຫຼັງໃຫຍ່ກໍບໍ່ໄດ້ຮອດໄດ້ລ້ານ ບໍ່ຮອດ. ຈັກແລ້ວ ອັນນີ້ເຮົາບໍ່ເວົ້າ ບໍ່ຮູ້ຕົກແຕ່ງເດ້ ເພິ່ນຮູ້ເພິ່ນຕົກແຕ່ງສ່ຳໃດຫັ້ນນະ. ແມ່ນ ບິວອິນ ຂ້າງໃນເພິ່ນເຮັດແລ້ວເບິດແລ້ວ. ເປັນຫຍັງເພິ່ນຄືບໍ່ຢູ່ນີ້? ບ້ານເພິ່ນ ເພິ່ນເມືອຢູ່ບ້ານເພິ່ນບໍ່? ມາຊື້ດິນຢູ່ນີ້ແລ້ວກໍເຮັດເຮືອນ ຄົນລວຍເນາະ. ເຂົາວ່າຊິຢູ່ຫັ້ນແຫຼະ ລາວກໍມີເຫດຜົນຂອງລາວ ເຮົາກໍເວົ້າບໍ່ໄດ້ຫັ້ນນະ. ເຈົ້າໄດ້ມີເຫດຜົນຢູ່ບໍ່? ບໍ່ມີເຫດຜົນ ບໍ່ມີແຕ່ຊິທັກຕາຢ່າງດຽວໂລດ. ເຫດຜົນຂອງຄົນບໍ່ມີໃຈ. ເອີ ອັນຈິງອະ ລາວກໍຊິຢູ່ຫັ້ນແຫຼະ ແຕ່ລາວກໍອີ່ຫຍັງບາງຢ່າງ ລາວກໍເມືອບ້ານລາວ ກໍເລີຍປ່ອຍຂາຍຫັ້ນ. ໂອເຄ ໂອເຄ ເຫດຜົນຂອງໃຜຂອງລາວກໍເຂົ້າໃຈ ພີ່ນ້ອງ ແຕ່ວ່າມັນກໍໂອເຄນະ ສຳລັບຄືນ້ອງໆເພິ່ນນີ້ ດິນມັນແປະກັນ ແມ່ນ ດິນແປະກັນເລີຍແຫຼະ. ສົມມຸດວ່າຜູ້ນີ້ຊິໄປຢູ່ນີ້ ເຖິງວ່າບໍ່ໄດ້ຢູ່ກັບບີ້ກໍຢ່ານະ ໂດຍ ຢູ່ນ້ອງເພິ່ນຢູ່ຕ່າງຫາກນີ້ນະ ມັນເປັນ ໃຄ່ແນ່ວ່າໃກ້ກັນ ມັນແປະກັນເລີຍຫັ້ນນະ ຄືອ້າຍເວົ້າຫັ້ນແຫຼະ ແຕ່ວ່າ ກໍແບບມີຫຍັງກໍໄດ້ເອີ້ນ ແມ່ນ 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 ຊິຊື້ຢູ່ ຊື້ຫົວຫັນໄວ້. ເອີ ຂ້ອຍມີເງິນຂ້ອຍກໍຊິເອົາຄືກັນວ່າ ຄັນມີເງິນນະຢາກໄດ້ອີ່ຫຼີເດ້ ມັນຂ້າງໆເລີຍນະ ແປະກັນເລີຍນະ. ຊຸມເຈົ້າບໍ່ໄດ້ຕິຫຍັງແມ່ນບໍ່? ຢູ່ໄດ້ແມ່ນບໍ່? ຢູ່ໄດ້ ຢູ່ໄດ້. ຕິ ເພາະວ່າຕອນນ້ອຍໆກໍເຮົາກໍໄປຫຼິ້ນກັບລູກເພິ່ນ ຕິ ລູກລາວແພງ ແພງ ແມ່ນ ລູກລາວແພງ. ເອົາກ່ອນ ໃຫ້ມັນຈົບກ່ອນ. ເຮົາຊິພັງໃຜນອນ. ເອີ ຂ້ອຍຮູ້ແລ້ວ ຕິຫຍັງບາດນີ້ ຕິຫຍັງບາດນີ້ ຕິບໍ່ມີເງິນ. ຂ້ອຍຮູ້ແລ້ວ ຮູ້ເບິດເຫັນກັນເນາະ. ອ້າຍໃບເຕີຍ ນ້ອງຫຼາເນາະ. ບໍ່ ມັນກະໂຫດຢູ່ເນາະ 2 ຕື້ 2 ຕື້ ບໍ່ ລົດສອງຄັນພຸ້ນແຫຼະ. ເຮົາຕ້ອງຖືກເລກເທົ່າໃດ? ເອີ ຖືກເລກ 5000 ເນາະ. ເອີ ໄດ້ບໍ່ ຖືກເລກ 5000? ແມ່ນແຫຼະ 3 ລ້ານບາດ ຫ້າສີ່ 20 ໄດ້ 2 ຕື້. ແລ້ວມື້ແລງນີ້ແຫຼະ ຂອງຂ້ອຍແທ້ ລົງທຶນ 5000 ກີບເນາະ. ຊື້ກ່ອນ ຊື້ກ່ອນ ເບິ່ງ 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 ຫວັງກຳໄລຫຼາຍຕື້ ເຈົ້າບໍ່ທັນດອກ. ໂອ້ 40 ແລ້ວບໍ່ໄດ້ແລ້ວ ແລ້ວອອກ ມັນອອກແລ້ວ ບໍ່ຮູ້. ສ່ວນໃດດິນພ້ອມເຮືອນນະ ມັນຢາກອອກຍາກ. ເບິ່ງດູຫະ ເຮົາຖືກແລ້ວ ແມ່ນໆ ແຕ່ວ່າມັນບາງທີເຮືອນບໍ່ໄດ້ມັກເຮົາແດ່ຊີ້ນະ ເຮົາຢາກເຮັດແບບອື່ນ ເຂົາເຈົ້າບັດເຮັດແຫຼະ ອັນນີ້ມັນຍາກຊີ້ນະ. ໝູ່ເພິ່ນໄລ່ເຮືອນ ເພິ່ນໄລ່ສູງບາດ ໄລ່ແພງບາດ. ເປັນຈັ່ງໃດ ແຕ່ວ່າກໍພໍດີຢູ່ ລາວເຮັດກໍຄັກຢູ່ ເຮືອນກໍພໍດີປອກລັອກຫັ້ນນະ ແຕ່ລາຄາພັດບໍ່ປອກລັອກນຳເຮົາຊະ ລາຄາກໍສູງເຕີບ ປໍ ສູງລິ້ວເລີຍ. ປະມານ 2000 ລ້ານ ຄືບໍລີເວົ້າຫັ້ນນະ. ມາເດີ ໃຜໄດ້ດິນແຄມທາງກະ ປະກາດໃຫ້ ຄັນອອກເລກປາຫາມີເຮມື້ນີ້ ເລກປາ ເຮີ້ຍ ເດ້ຫັ້ນນະ ກະປາເດ້ ປາສະຫຼາມ ເອີ ບໍ່ໄດ້ຊື້ ປານຍາວມື້ນັ້ນແຫຼະເນາະ ຮ້ອງຈົນຂັບເບິດທີບນີ້ ຈົນຊິບໍ່ມີຮອດສຽງ ເອົາລາວຖືກອີ່ຫຼີ ຈັກຊິວ່າແນວໃດເນາະ. ໂອ້ຍ ຄັກອີ່ຫຼີເດ້ເພິ່ນຮ້ອງມື້ນັ້ນ ເອີ 4 ລ້ານ 4 ລ້ານ 4 ລ້ານ ເພິ່ນວ່າ. ຮ້ອງຈະວ່າ 4 ລ້ານອີ່ຫຼີເລີຍ. ຕື່ນໝົດລະແຖວນີ້ເນາະ. ບໍ່ເບິດເລີຍ ອ້າຍຢັ້ງໄວ້ຊື່ໄດ້ຫະ ເຖົ້າ ພໍ່ເຖົ້າແມ່ເຖົ້າເພິ່ນນອນຢູ່ພຸ້ນນະ. ເຂົາເຈົ້າໄດ້ ປໍ ແຮງຂັບເບິດເລີຍຖີບນີ້ນະ. ບ່າວຍາວ 9 ແສນຍັງພໍແລ້ວນະ. ພັງບໍ່ຄັກອີ່ຫຼີມື້ນະ. ເອົາເລກປ່າບໍ່ດຽວນີ້ນະ? ເລກຫຍັງເລກມັນນະ? 30 213030 ມັນກໍບໍ່ໄດ້ຍາກຕົວເລກມັນເນາະ ຖ້າບໍ່ຮູ້ເນາະ. ບໍ່ ເຮົາຄິດ 213030 ຂ້ອຍຄິດອອກແຕ່ເວັນພຸ້ນ ແຕ່ຂ້ອຍ ເຈົ້າກໍບໍ່ຊື້. ເພາະມັນອອກແຕ່ເທື່ອນະ. ຢ້ານບໍ່ໄດ້ຂີ່ລົດໃຫຍ່ໄວ. ໂຕອັນເປົາໝາກຊອງນີ້ແຮງຄັກແລ້ວເນາະ 24 ໂຕທາງທ້າຍນະ. ເຈົ້າກໍຊື້ ໃຫ້ໄດ້ຂີ່ແດ່ ຊື້ອັນເປົາໝາກໜຶ່ງ ໜຶ່ງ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 . ແຊບໆເນາະ ແຕ່ວ່າບໍ່ແຊບຕົ້ມໄກ່. ຮະ? ຕົ້ມໄກ່ມັນບໍ່ໄດ້ຊີມ ແລ້ວກໍຢາກ ຊື້ ຈາງ ມັນຈາງເນາະ. ແມ່ນໆ ຈືດ ຈືດ ມັນຈາງ ແຕ່ວ່າກໍດີໄດ໋ລະ ກິນແບບນີ້ກະ ມັນບໍ່ແພ້ສຸຂະພາບເນາະ. ແມ່ນ ແຊບໄດ໋ ກິນໄປກິນມາລືມເອງ ຖ້າກິນຈືດ. ແມ່ນໆ ກິນເຂັ້ມຫຼາຍ ເວລາເຮົາໄປກິນເຂົ້ານຳໝູ່ກໍແຊບນຳໝູ່ເດ້ ມັນນົວ. ກິນຫຼາຍກໍເຂັ້ມຂຸ້ນຫຼາຍກໍໄຕເຮົານີ້ແຫຼະ. ເຖິງແກງໄກ່ຊິຈືດ ແຕ່ຄວາມຮັກຂອງເຮົາຍັງຫວານຄືເກົ່າເດ້. ຫວານນຳເຈົ້າຢູ່ບໍ່ແລະ? ຫວານຢູ່ບໍ່? ຊື້ເຮືອນໃຫ້ກ່ອນຊິດອກໂບ. ຍອມແລ້ວ ຊື້ເຮືອນໃຫ້ຂ້ອຍແດ່. ຊື້ເຮືອນກັບດິນໃຫ້ຂ້ອຍກ່ອນຈັ່ງຊິຫວານ. ບໍ່ ດິນຂ້ອຍຊື້ເອງ ຊື້ແຕ່ເຮືອນກໍໄດ້. ຄັນມີແຕ່ດິນສິບເທົ່າໃດເດ້ນີ້ເນາະ ລາວຊິຂາຍ ສົມມຸດວ່າກໍຫຼັກລ້ານຄືກັນແຫຼະ ອ້າຍເບິ່ງ ປະມານພຸ້ນແຫຼະ. ມີແຕ່ດິນແລ້ວ ເຮືອນໃນໃສຊິຍໍ ຍໍ ບໍ່ແມ່ນເຮືອນໄມ້ໄດ້ຊິຍໍງ່າຍຂະໜາດນັ້ນນະ. ສົມມຸດວ່າລາວບໍ່ມີເຮືອນຫັ້ນນະ ສົມມຸດວ່າມີແຕ່ດິນຫັ້ນນະ. ຢູ່ພຸ້ນແລ້ວເນາະ ມັນແຄມທາງ. ມັນກໍໂຫ ຂະໜາດນີ້ດິນນິ້ວນັ້ນຍັງ 3-4 ແສນ. ແຕ່ວ່າດິນນີ້ມັນ ລົມຫອມໜ້ອຍໜຶ່ງເດີ. ໄປເບິ່ງໄດ້ບໍ່? ຍັງຢູ່ ຍັງຢູ່ ຍັງບໍ່ທັນເຫັນຢູ່. ອັນນີ້ໜ້າທາງແປະໃສ່ກັນເລີຍ. ຂາຍເຄື່ອງກໍໄດ້ອີກ. ໜັກຢູ່ ໜັກຢູ່. ຕະກີ້ເຂົາກໍຖາມຊື້ເຮືອນ 3 ລ້ານ ເຂົາກໍມາຖາມ 3 ລ້ານພຸ້ນ. ເບິດນີ້ບໍ່? ເບິດສອງຫຼັງນີ້ 3 ລ້ານ. ເບິດນີ້ແຫຼະ ເບິດນີ້ແຫຼະ ດິນເບິດຕອນນີ້ແຫຼະ. ໂອ້ ບໍ່ພາກັນຂາຍວະ. ໂອ້ ອ້າວ ຂາຍເລີຍກະ ໂອ້ຍ ຢູ່ຫ້ອງແຖວ ນີ້ ໄປຢູ່ນຳຂ້ອຍກໍໄດ້ ປຸກຈູບຢູ່. ໄປຢູ່ກັບອ້າຍໄຮ່ນາບໍ່ຕ້ອງເຮັດ. ເຈົ້າບໍ່ຕ້ອງເຮັດຫຍັງເລີຍ. ອ້າຍຊິຂາຍ ຂາຍເລີຍ ຂາຍເບິດນະ. ອ້າຍຊິລ້ຽງບໍ່? ອ້າຍຊິຂາຍຢ່າງດຽວ. ຊິຂາຍສວນໝາກຕອກ. ຂາຍບໍ່? ວ່າມີຄົນໃຫ້ລາຄາກໍຟັງເບິ່ງຫັ້ນນະ. ບໍ່ແມ່ນຫຍັງເດ້ ຊິໄປຣີວິວ ບໍ່ໄດ້ວ່າຊິຊື້ເດ້ດຽວນີ້. ວາງເປີເຊັນວະ? ໝຸນມັງເຫຼືອອັນດຽວໂຄລນ. ມີຢູ່ເຮົາກະສອງຕອນຢູ່ຫຼັງໂຮງເລື່ອຍ ນີ້ ຊິຂາຍ. ແມ່ນຫຍັງເຮີ້ຍ? ຈັກ ແມ່ປາເຈົ້າ ຊິລິໄປແລ້ວ. ແມງຈີນາຍ ຂາຍມາເຮັດຫຍັງ? ດິນເອື້ອຍ ເປັນດິນເຮົາເອງດອກ. ຍັງບໍ່ມີມູນຕອນນີ້. ດິນເອື້ອຍເພິ່ນຢາກຂາຍ ວ່າຊິໄປຖ່າຍຣີວິວໃຫ້ເພິ່ນຢູ່ ຖ້າໂດນມາ ກັບຖ້າຝົນເຊົາບາງແນ່ ມັນຊິເຊົາໄດ້ຈັກມື້. ຂາຍ 3-4 ແສນນີ້ແຫຼະ. ແຄມທາງໃຫຍ່ບໍ່ເອີຍ? ເອົ້າ ອັນນີ້ເດ້ ທາງໃດ? ຫຼັງໂຮງເລື່ອຍເລີຍ. ໝ່ອງໃດວະ? ຫຼັງໂຮງເລື່ອຍ ໝ່ອງດິນກວ້າງໆນະຮະ ຂຶ້ນໜ້າໃສ່ດິນກວ້າງໆຮະ ວ່າມັນຫຼຸບລົງຮະ ແຄມທາງໃຫຍ່ເລີຍບໍ່? ກະ ເຂົ້າໄປໜ້ອຍໜຶ່ງ ໜ້ອຍໜຶ່ງ. ເຂົ້າໃຈແຄມທາງຍ່າງໂຕເສັ້ນນ້ອຍບໍ່ລະ? ແມ່ນໆ ເສັ້ນໂຕນັ້ນແຫຼະ ແຄມໂຕນັ້ນແຫຼະ. ເລີຍອຸທຸມພອນ ຕົງຂ້າມອຸທຸມພອນບໍ່? ໂຮງເລື່ອຍໂຕໃດວະ? ໜ້າກັບໂຮງເລື່ອຍ ໜ້າກັບອຸທຸມພອນ ແຕ່ວ່າຕົງຂ້າມ ຢູ່ຂ້າງຫຼັງພຸ້ນເລີຍ. ແມ່ນ ທາງຫຼັງ. ໂອ້ ທາງຫຼັງ ຂາຍສິບ ເທົ່າໃດລາວຢາກຂາຍ? 3-4 ແສນນີ້ແຫຼະ. 3-4 ແສນ. ບິ ຢືມແດ່ເງິນມາ. ມີສອງຕອນ ຕອນໜຶ່ງກໍແສນປາຍ. ໃຊ້ແສນປາຍເຮີ້ຍ? ແສນປາຍຫັ້ນ ມັນຊິຢູ່ໃນນີ້. ຢູ່ໃນສ່ຳໃດລະ? ເອົາແມ່ ກະໄປເບິ່ງ ລອງໄປເບິ່ງ. ວ່າຢາກໄດ້ດິນຢູ່ໃນເມືອງຢູ່. ຢືມໜ່ອຍເດີ. ຮະ? ຢືມໜ່ອຍເດີ. ໂອ້ ໄອ້ເມຍອ້າຍທັກສົ່ງມາກິນ ທັກສົ່ງມາຫຍັງ? ໂອ້ ໃຫ້ແລ້ວ. ແມ່ເຈົ້າບໍ່? ໂດຍ. ດຽວຊິໄປເບິ່ງກ່ອນ ນີ້ກໍຍັງບໍ່ເຄີຍເຫັນຄືກັນ. ໂຕແສນປາຍເຂົ້າໄປເລິກບໍ່? ພັກຜ່ອນຊະ ເປັນຫຍັງ ເປັນຫຍັງ ບໍ່ໄຫວເລີຍນ້ອງ. ຂໍໂທລະສັບ ບໍ່ເປັນຫຍັງ ເພິ່ນໄປພັກຜ່ອນ. ໂອເຄ ໄປເບິ່ງນຳກັນ. ເກີດໄດ້ຂາຍດີ ເວົ້າບໍ່ໄດ້ເດ້ເນາະ. ດີຢາກໄດ້ແມ່ນບໍ່? ຢາກໄດ້ຢູ່ ໂຕແສນປາຍຢາກໄດ້ຢູ່. ຂາຍບໍ່ໄດ້ຈັກເທື່ອ. ເບິ່ງ ມັນຢູ່ໃນເມືອງຢູ່ເດ້. ແມ່ນລະ. ເອົາແທ້ບໍ່ນີ້? ເອົາແທ້. ໄປເບິ່ງກັນ. ຈະເອົານຳພໍ່ນີ້ແຫຼະເງິນກະ. ໂອ້ ມັນຄືມັນແຂງມັນຂາດ. ໄປເບິ່ງກັບນ້ອງໂບກໍໄດ້. ໂອເຄ. ເຮືອນຫໍບໍ່? ຄັບ ກໍບໍ່ງາມ. ມື່ນບໍ່ພໍ່? ເຈົ້າວ່າງມື້ໃດແຫຼະ ກໍສຸດແລ້ວແຕ່ຊຸມເຈົ້າເດ້ນະ. ວ່າງຄູ່ມື້ແລ້ວ ຄັນພໍ່ຊື້ໃຫ້ເນາະ. ໂອ້ຍ ແມ່ນແລ້ວ. ແສນກີບ ກໍຢາກໄດ້ຢູ່ເດ້ ຢາກໄດ້ຢູ່. ນີ້ຈິງຈັງເນາະ. ບໍ່ ມັນຈິງຈັງ ຈິງຈັງ. ຈິງຈັງບໍ່ນີ້ນະ? ຈິງຈັງ. ກໍລອງໄປເບິ່ງ ລອງເບິ່ງ. ດິນໂຕລ່າສຸດເດ ສະໄກໂພດບໍ່? ນັ້ນນະກໍເນາະ ນາຊາຍ ນັ້ນກໍຕ່າງຫາກ. ມັນກໍໄກຢູ່. ໄວ້ລູກໃຫ້ຫຼານ. ວ່າໃຫ້ ໄວ້ໃຫ້ນ້ອງລັກກີ້ນະ. ໃຫ້ນ້ອງລັກກີ້. ແສນເທົ່າໃດເຮີ້ຍ? ກໍບໍ່ຮູ້ ກໍບໍ່ ແສນໝ່ອງກາງໆນີ້ກໍຈັກ. ກວ້າງຮ່ອມເທົ່າໃດບາດ? ຍັງບໍ່ໝັ້ນໃຈນະ. ໄປເບິ່ງຕົວຈິງກ່ອນ ໃຈເຢັນ. ຢືມນຳພໍ່ນີ້ແຫຼະ. ໄດ້ແທ້ໄດ້ນີ້ ເບິ່ງຊົງນີ້ ເກັບເງິນໄດ້ເທົ່າໃດແລ້ວນີ້ນະ? ຕອນນີ້ບໍ່? 2,000 ບາດ. ບໍ່ແມ່ນລັກທຸກ ຊື້ຢ່າງອື່ນເນາະ. ລິບຫຼີ່ເບິດເລີຍ ອະນາຄົດ. ເດືອນນີ້ຈັກຊິລອດຫຼືບໍ່ນີ້ນະ. ດຽວນີ້ຍັງບໍ່ໄດ້ໄປໃສເນາະ. ຫຼາຍຄົນອີກເດ້ນີ້. ເອົາແຮງແລ້ວເລີຍເຮົາ. ໂອ້ ພຸ້ງພີດຢູ່ເດ້ ບໍ່ແມ່ນບໍ່? ບໍ່ໄດ້ຂໍເບິ່ງຢູ່ເດ້ນີ້. ມາໄປເບິ່ງມາ. ຫົກແລ້ວໄປຈັກ. ຈຸບເລີຍ ດຽວນີ້ເອົາໃຫ້ມັນຈຸບເລີຍ ເອົາໃຫ້ມັນຈຸບດິນ. ໂອ້ ຍອມແລ້ວ. 31 ຫຼຽນ. ຮະ? 31 ຫຼຽນ. ບໍ່ນາ ໂອ້ຍ ມາມຸກນີ້ ບໍ່ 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 ບໍ່. 31 ຫຼຽນ. ອີກຊ່ອງໜຶ່ງ. ໂນ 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 ໂນ. ອັນນີ້ຊ່ອງລາຍໄດ້ນ້ອງບີ້ເດີພີ່ນ້ອງເດີ. ໂດຍ ນີ້ ໃຫ້ເບິ່ງ ເບິ່ງ ເບິ່ງ ໃຫ້ເບິ່ງຈະໆເລີຍນີ້ ເບິ່ງ. ລາຍໄດ້ນ້ອງບີ້ ນີ້ ລ້ຽງນ້ອງໂບໄດ້ບໍ່? ພີ່ນ້ອງເອີຍເນາະ ຫຼາຍຄົນເປັນຫ່ວງນ້ອງໂບວ່າຢ້ານລ້ຽງນ້ອງໂບບໍ່ໄດ້. ບໍ່ຕ້ອງເປັນຫ່ວງ ເດີ ຟັງຄັກໆເດີພີ່ນ້ອງເດີ. ຫຼາຍຄົນວ່າຢ້ານນ້ອງບີ້ລ້ຽງນ້ອງໂບບໍ່ໄດ້ ນີ້ເບິ່ງເລີຍລາຍໄດ້ເພິ່ນນີ້ ເພີ່ມເດືອນນີ້ຫາກໍໄດ້ 31 ໂດລາ ປະມານ 1,000 ພີ່ນ້ອງເອີຍເນາະ. ບໍ່ຕ້ອງຫ່ວງ ລ້ຽງບໍ່ໄດ້ຢູ່ແລ້ວ. ເງິນ 1,000 ບາດ ລ້ຽງເຈົ້າໄດ້ເດີ. ເດ້ ເດືອນທີ່ແລ້ວໄດ້ 160 ຫຼຽນ. ເດືອນນີ້ໄດ້ຫາກໍໄດ້ 31 ຫຼຽນ ພີ່ນ້ອງເອີຍເນາະ. ນີ້ລາຍໄດ້ຂອງລູກຊາຍບ່າວລີເດ້ ຈະໆເລີຍເດ້ ບໍ່ໄດ້ຕົວະເດ້ນີ້ ພີ່ນ້ອງເອີຍເນາະ. ຈະໆເລີຍ ໃຫ້ເບິ່ງ ຈັງໆເລີຍ. ບໍ່ຕ້ອງເປັນຫ່ວງ ລ້ຽງບໍ່ໄດ້ຢູ່ແລ້ວ. ໂອເຄ ຢ່ານາ ຈະໄດ້ສະຫຼັບມາຊ່ອງນີ້. ບໍ່ມີ ບໍ່ມີ ບໍ່ມີ. ສະຫຼັບໄດ້ເດ້ ຢູ່ນີ້ສະຫຼັບເປັນໄດ້. ກະລາວໆນີ້ແຫຼະພີ່ນ້ອງ ຢ່າງນ້ອງເພິ່ນໄດ້ກະຊິບໍ່ເກີນ ເບິ່ງກັນເດີ 200-300. ເວົ້າໄດ້ບໍ່ພີ່? ເດືອນທີ່ແລ້ວໄດ້ເທົ່າໃດ ເວົ້າໄດ້ບໍ່? 300-400 ນີ້ແຫຼະ. 300-400 ຫຼຽນ. ໂດຍ. ເປັນ 700 ສາມກັບສີ່ຕິ. ໄດ້ຫຼາຍແດ່ເທົ່າໃດ? ເອົາ ໄດ້ຫຼາຍນີ້ ຂໍໂທດ. ໄດ້ຫຼາຍແດ່ບໍ່? ຂໍໂທດ. ເທົ່າໃດ? 500 ປາຍໆ. 500 ກວ່າຫຼຽນ. ໂດຍ ຄືຮູ້ແລ້ວວິວນະ ປະມານໝື່ນກວ່າບາດ ພີ່ນ້ອງເນາະ. ແຕ່ວ່າຈ່າຍໄປແລ້ວ ອັນ ບາງມື້ກໍເບິດກັບ 1,000 ບາດ. ໄດ້ 8 ລ້ານກິນ 10 ລ້ານ ຄືບ່າວຕ້າລາວເວົ້າເດ້. ໄດ້ 8 ລ້ານກິນ 10 ລ້ານ. ມັນຕ້ອງເດີນທາງເດ້. ອັນ ຄືມາຫານ້ອງໂບນີ້ໄຄແດ່ ມັນໃກ້ເດ້. ໂດຍ. ມັນໃກ້ແດ່. ນັ້ນລະ. ອັນນີ້ຊ່ອງສຳລອງຂອງນ້ອງເພິ່ນພີ່ນ້ອງ. ໂດຍ. ແຕ່ວ່າຊ່ອງຫຼັກອີ່ຫຼີກໍ ບ່າວລີກໍພໍຮູ້ຢູ່. ໂດຍ. ພໍກະໄດ້ຢູ່ນະ ແລ້ວແຕ່ຄົນເບິ່ງເຮົາຫັ້ນແຫຼະ. ກໍຫຼັກຮ້ອຍນີ້ແຫຼະ. ຫຼັກຮ້ອຍ ຫຼັກຮ້ອຍ. ລ້ຽງໄດ້ຢູ່ບໍ່ລະ? ເອົາ ກະວ່າກຸ້ມຢູ່ບໍ່? ຕ້ອງຖາມລາວ ຖາມລາວ ລາວໃຊ້ຈ່າຍເທົ່າໃດແຕ່ລະເດືອນ? ເດືອນໜຶ່ງເຈົ້າໃຊ້ເທົ່າໃດ? ຫຶ? ຫຼາຍຢູ່. ຈັກລ້ານ? ຈັ່ງໃດບໍ່ເລື່ອງ ຈັກລ້ານເດືອນໜຶ່ງ? ບໍ່ຮອດລ້ານບໍ່? ໄດ້ຢູ່ຊະເນາະ ບາງທີເຮົາໄດ້ເດືອນລະ 300 ກໍ 6 ລ້ານເດ້ນະ ແຕ່ວ່າເຮົາກິນໄປແລ້ວ 8 ລ້ານ 10 ລ້ານ ຕິດລົບອີກນະ. ສົມມຸດເຈົ້າໄດ້ເງິນເດືອນ 10 ລ້ານ ເຈົ້າຊິແບ່ງໃຫ້ເມຍເທົ່າໃດ? ສົມມຸດວ່າອະນາຄົດ. ເອົ້າ ເມຍຢາກໃຊ້ລ້ານໜຶ່ງເນາະ. ສົມມຸດໄດ້ 100 ລ້ານ ກໍຊິໃຫ້ເມຍລ້ານດຽວ. ເອີ ເມຍຢາກໄດ້ລ້ານໜຶ່ງ. ກໍຢອກເນາະ ໃຫ້ເມຍເບິດນັ້ນແຫຼະ ຄົນຮັກເມຍ. ອໍ ເວົ້າແທ້ບໍ່ບີ? ເວົ້າແທ້. ຈື່ໄດ໋ ຈື່ຄຳນີ້ໄດ໋. ໂດຍ. ໃຫ້ແລ້ວຂໍຄືນບໍ່? ຂໍແລ້ວເນາະ ບໍ່ຂໍນຳເມຍຊິຂໍນຳໃຜເນາະ. ໃຫ້ 100 ຂໍ 110 ລ້ານໄດ້ບໍ່? ຄິດອອກເດ້. ເອີ ໃຫ້ເບິດ ໃຫ້ນະເບິດ ໃຫ້ນະເບິດແລ້ວ. ທາງໄດ້ຄັກໄດ້ເນາະ ໃຫ້ນະເບິດ ບໍ່ໃຫ້ເນາະ. ໂອ້ ຄວາມຝັນບໍ່ນີ້? ຂໍໂທດເດີ ໂດຍ ຂໍໂທດເດີ. ໂອ້ໂທ້ ເຈ້ໜອມບໍ່ເຮີ້ຍນີ້? ຢູ່ໃດນີ້? ເອີ ເຈ້ໜອມ. ລົດລາວເຫັນບໍ່ນີ້? ມັນເອີ້ນຫຍັງອັນນີ້ບີ? ຮະ? ເອີ້ນຍີ່ຫໍ້ຫຍັງອັນນີ້? ອັນນັ້ນບໍ່? ໄອ້ໂຕໂຍຕ້າຕິນີ້ບໍ່? ທາໂວແຕ່ງ. ທາໂວແຕ່ງບໍ່ນີ້? ໂດຍ ເອີ ແຕ່ງບໍ່ນີ້ເນາະ ແຕ່ງເປັນໜ້າໃໝ່ເດ້. ງາມເດ້ນີ້ເນາະ. ໂດຍ. ແຕ່ວ່າພາບ AI ອັນນີ້ນະ. ແມ່ນແຫຼະ. ນັ້ນແຫຼະ ຂອບໃຈຫຼາຍໆ ຢູ່ດີມີແຮງເດີ ດຽວຈັ່ງວ່າກັນ ພີ່ນ້ອງ. ອົບອຸ່ນເຮືອນນ້ອງເພິ່ນ ມື້ນີ້ກະມາກິນສົ້ມຕຳນຳກັນເນາະ. ກຸ້ມຢູ່ເນາະ? ກຸ້ມຢູ່ ກຸ້ມ. ໂອເຄ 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 ກຸ້ມກະກຸ້ມ. ໄປແລ້ວ ສະບາຍດີເດີ ສະບາຍດີເດີ ເບິດທຸກຄົນເດີ. ເຈົ້າ ເຈົ້າ.